ວັນສິນເດີ ວັນສິນເພັນ ມາກວດນ້ຳໃຫ້ອຸທິດເຈົ້າກຳນາຍເວນ ເຈົ້າບຸນນາຍຄຸນ ເທວະດາຟ້າດິນ. ນີ້ຢູ່ໃນວັດເດີພີ່ນ້ອງເດີ. ທຸກຄົນກໍມາກວດນ້ຳ ທຳບຸນຖວາຍທານໃຫ້ຜູ້ທີ່ລ່ວງລັບໄປແລ້ວ ໃຫ້ອະໂຫສິກຳ ໃຫ້ກັບເຈົ້າບຸນນາຍຄຸນ ເຈົ້າກຳນາຍເວນ. ຈະໄດ້ ເພິ່ນກໍຢາກໄດ້ຫົກໂຕ ເພິ່ນວ່າ ທຸກຄົນກໍຢາກໄດ້ຫົກໂຕທັງນັ້ນ ເຮັດຈັ່ງໃດລະ? ອ້າວ ທຳບຸນທຳທານ. ນີ້ລູກໂພ ລູກໂພໃຫຍ່ເດີພີ່ນ້ອງເດີ ໃນວັດເດ້ນີ້ ນີ້ກໍໃນວັດ. ໃຜກໍຫວັງຫົກໂຕເທົ່ານັ້ນ. ໄດ້ເບິດທຸກຄົນ ລວຍເບິດທຸກຄົນ ລວຍນຳກັນ ຈະໄດ້ທຳບຸນທຳທານຕໍ່ໄປ. ບຸນນີ້ໃຜທຳໃຜໄດ້ ໃຜໄປກໍໄປຮອດ ຖ້າໃຜບໍ່ໄປກໍບໍ່ຮອດເດີພີ່ນ້ອງປ້ອງປາຍ. ເພາະວ່າທຳບຸນນີ້ກໍມັນກໍແລ້ວແຕ່ບຸກຄົນຊິນັບຖື ທຸກສາສະໜາ ທຸກມະຫາກະສັດ ມີບຸນມີຄຸນນຳກັນເບິດ ພີ່ນ້ອງປ້ອງປາຍເອີຍ. ຈັ່ງໃດກໍໝັ່ນຂະຫຍັນທຳບຸນ ທຳດີຕ້ອງໄດ້ດີ ທຳຊົ່ວຕ້ອງໄດ້ຊົ່ວ. ວັນພະວັນເຈົ້າລົງໃສ່ບາດ ທຳບຸນຕັກບາດຕາມປະເວນີ ທຸກປະເທດ ທຸກສາສະໜາ ທຸກຢ່າງມີຜົນສະທ້ອນຕໍ່ຊີວິດ ຕໍ່ດຳລົງຊີວິດຂອງມະນຸດ ຂອງຄົນ. ບາງຄົນກໍອະທິຖານເລກຫົກໂຕ ບາງຄົນກໍອະທິຖານໃຫ້ພໍ່ໃຫ້ແມ່ ໃຫ້ຍາດຕິພີ່ນ້ອງ ໃຫ້ເຈົ້າກຳນາຍເວນ ໃຫ້ບຸດຕີບຸດຕາ ໃຫ້ເຈົ້າພູມລຳເນົາ ເຈົ້າຖິ່ນເຈົ້າຖານ ເທວະດາຟ້າດິນ ຫຼືວ່າໃຫ້ເຈົ້າແມ່ທໍລະນີ ເຈົ້າແມ່ຄົງຄາ ກໍວ່າໄປ ແລ້ວແຕ່ຜູ້ທີ່ນັບຖື ແລ້ວກໍຜູ້ທີ່ທານໃຫ້ ວ່າຊັ້ນເດີພີ່ນ້ອງເດີ. ນີ້ກໍຄືວ່າ ໂອ້ ນີ້ຄືວ່າເປັນປະເພນີ ຫຼືວ່າຂອງຊາດລາວ ເລື່ອງປະເທດລາວເຮົາ ທຸກສາສະໜາມີຜົນຕໍ່ການໃຊ້ຊີວິດເດີພີ່ນ້ອງເດີ. ມາຄລິບນີ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ. ຜູ້ເຖົ້າຜູ້ແກ່ກໍຊິມາລົງວັດລົງວາ ຄືວ່າເພິ່ນວ່າທຳດີຕ້ອງໄດ້ດີເດີພີ່ນ້ອງເດີ. ມັກຄລິບນີ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ. ຄລິບນີ້ກໍຄືຊິເທົ່ານີ້ລະພີ່ນ້ອງ ຄຳວ່າສະບາຍດີ.